ສະບາຍດີທຸກຄົນ, ມື້ນີ້ຈະພາມາເຮັດຂົ້ວຜັກນ້ຳງ່າຍໆ. ເວລາທີ່ຄິດຫຍັງບໍ່ອອກວ່າຊິກິນຫຍັງດີ, ເຮົາກໍເຮັດຂົ້ວຜັກນີ້ງ່າຍໆເລີຍເນາະ. ໄປເບິ່ງວິທີການເຮັດກັນເລີຍ. ເຮົາກໍຈະມາກຽມສ່ວນປະກອບຂອງມັນເລີຍເນາະ. ຂັ້ນຕອນແລກເຮົາກໍຈະກຽມຂີງ, ກະທຽມ, ໝາກເຜັດ ເອົາມາຊອຍເປັນຕອນນ້ອຍໆ, ຊອຍກຽມໄວ້, ດຽວເຮົາຈະເອົາໄປຜັດເນາະ. ຫຼັງຈາກນັ້ນເຮົາກໍເອົາຜັກມາລ້າງ, ລ້າງໃຫ້ສະອາດ, ລ້າງສອງສາມນ້ຳເລີຍເດີ້. ໂຕນີ້ເຮົາຈະລ້າງໃຫ້ເບິ່ງຮອບດຽວເນາະ, ແຕ່ທີ່ຈິງເຮົາກໍລ້າງຫຼາຍຮອບຢູ່. ແລ້ວເຮົາກໍມາກຽມໄຟຂ້າງໝໍ້ເລີຍ. ໃສ່ນ້ຳມັນລົງໄປເລັກນ້ອຍ. ເປີດໄຟແຮງເລີຍ, ຄ້າງໃຫ້ນ້ຳມັນມັນຮ້ອນ. ພໍນ້ຳມັນຮ້ອນແລ້ວ, ເຮົາກໍຈະໃສ່ສ່ວນປະສົມທີ່ເຮົາກຽມໄວ້ຫັ້ນລົງໄປ, ຜັດໃຫ້ຫອມ. ພໍຜັດທຸກຢ່າງຫອມແລ້ວ, ເຮົາກໍຈະໃສ່ຜັກລົງໄປ. ຫຼັງຈາກນັ້ນເຮົາກໍຈະມາປຸງລົດດ້ວຍນ້ຳແມັກກີ້ ຫຼືໃຜມີສະອິ້ວກໍໃສ່ສະອິ້ວໄດ້ເດີ້. ໃສ່ລົງໄປປະມານສອງບ່ວງນ້ອຍເນາະ ເພື່ອເພີ່ມຄວາມຫອມ. ແລ້ວກໍເຕີມເກືອເລັກນ້ອຍ, ບໍ່ຕ້ອງໃສ່ຫຼາຍ ດຽວມັນຈະເຄັມ ເພາະວ່າເຮົາໃສ່ແມັກກີ້ໄປແລ້ວ. ພໍມັນສຸກແລ້ວ ເຮົາກໍປິດໄຟປົງໝໍ້ໄດ້ເລີຍ. ແລ້ວໆ ຕັກໃສ່ຈານໄດ້ເລີຍ. ແລ້ວໆ ນີ້ກໍຈະເປັນໜ້າຕາຂອງຂົ້ວຜັກ. ງ່າຍໆເນາະທຸກຄົນ, ໄປເຮັດຕາມກັນໄດ້.